ໜຶ່ງ ສອງ ເອົາ ຫຼັງຈາກທີ່ການເດີ ຈະເລີນພອນເຂົ້າຮົດສົງໄດ້ ແຕ່ວ່າມື້ນີ້ເປັນບຸນຂອງພວກເຮົາ ທີ່ໄດ້ຮົດສົງຂໍບຸນຂໍຄຸນນຳພະມະຫາເຖລະ ເປັນຕົ້ນພະເດດພະຄຸນທ່ານແມ່ສົມບູນ ສິລິປັນໂຍ ປະທານທີ່ປຶກສາ ອບຕ ແຂວງສະຫວັນນະເຂດເນາະ ຖືວ່າມື້ນີ້ເປັນບຸນຂອງພວກເຮົາ ທີ່ໄດ້ມາຮົດມາສົງຂໍບຸນຂໍຄຸນນຳພໍ່ແມ່ຄູບາອາຈານ ເນື່ອງໃນວາລະງານບຸນຮົດສົງ ຫຼືວ່າປີໃໝ່ ກໍເປັນໃຈ ຫາໂອກາດຫາເວລາໄດ້ຍາກເນາະ ທີ່ຈະໄດ້ຮົດພໍ່ແມ່